ເຈົ້າຊື່ວ່າ ແພງສີ ເພັດປັນຍາ ເຊິ່ງເປັນວິຊາການຂອງສູນສຸຂະພາບພັດທະນາແມ່ຍິງ ແລະ ໄວໜຸ່ມ. ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປພົບກັບທ່ານໝໍທ່ານໜຶ່ງ ເຊິ່ງເພິ່ນເປັນຜູ້ໃຫ້ການບໍລິການທາງດ້ານສຸຂະພາບຈະເລີນພັນ ປະຈຳຢູ່ຫ້ອງກວດສຸຂະພາບໄວໜຸ່ມຂອງພວກເຮົາເນາະ. ສະບາຍດີ ສະບາຍດີທ່ານຜູ້ຊົມ. ຂ້າພະເຈົ້າຊື່ທ່ານໝໍຍາ ພູມມະລິນໂນ ເປັນທ່ານໝໍປະຈຳຢູ່ຫ້ອງກວດສຸຂະພາບພັດທະນາແມ່ຍິງ ແລະ ໄວໜຸ່ມຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ. ເຈົ້າ, ເຊິ່ງມື້ນີ້ພວກເຮົາຈະມາສຳພາດກ່ຽວກັບພະຍາດຕິດຕໍ່ທາງເພດສຳພັນເນາະ, ເຊິ່ງວ່າຈະເປັນພະຍາດໃດນັ້ນ ພວກເຮົາພົບກັບທ່ານໝໍເລີຍ. ເຈົ້າ. ເຈົ້າ, ມາຕໍ່ຄຳຖາມຂໍ້ທີໜຶ່ງເລີຍເນາະທ່ານໝໍເນາະ. ໂດຍ. ພະຍາດຕິດຕໍ່ທາງເພດສຳພັນແມ່ນຫຍັງເນາະທ່ານໝໍເນາະ? ເຈົ້າ, ພະຍາດຕິດຕໍ່ທາງເພດສຳພັນເນາະ ຫຼືວ່າຫຼາຍຄົນກໍຮູ້ກັນວ່າພະຍາດກາມະໂລກເນາະ ຫຼືວ່າໂລກຕິດຕໍ່ທາງເພດສຳພັນ ຫຼືວ່າ ພຕພ ອີ່ຫຍັງກໍແລ້ວແຕ່ວ່າຊັ້ນໆເນາະ. ເຊິ່ງວ່າໃນຄວາມໝາຍຂອງມັນແລ້ວກໍຄືເປັນພະຍາດຊຶມເຊື້ອ ເຊິ່ງວ່າຕິດຈາກບຸກຄົນໜຶ່ງໄປສູ່ບຸກຄົນໜຶ່ງ ໂດຍຜ່ານການມີເພດສຳພັນທາງຮູທະວານ, ທາງຊ່ອງຄອດ ແລະ ກໍທາງປາກເນາະ. ເຊິ່ງວ່າໃນພະຍາດດັ່ງກ່າວນີ້ເນາະ ເຊິ່ງວ່າມີປະຊາກອນເນາະ ຕິດເຊື້ອເປັນຈຳນວນຫຼວງຫຼາຍເນາະ ບໍ່ວ່າຈະຢູ່ໃນປະເທດເຮົາ ກໍຄືຢູ່ຕ່າງປະເທດເນາະ. ເຊິ່ງວ່າໃນແຕ່ລະປີບໍ່ຕ່ຳກວ່າ 400 ພັນຄົນເນາະ ທີ່ຕິດພະຍາດດັ່ງກ່າວນີ້. ເຈົ້າ, ມາຕໍ່ຂໍ້ສອງກັນເລີຍເນາະ. ຄຳຖາມຂໍ້ສອງກໍແມ່ນວ່າ ພະຍາດ ພຕພ ພົບໃນກຸ່ມໃດຫຼາຍທີ່ສຸດເນາະທ່ານໝໍເນາະ? ທີ່ຈິງແລ້ວພະຍາດຕິດຕໍ່ທາງເພດສຳພັນເນາະ ພົບໄດ້ໃນທຸກເພດ ແລະ ກະທຸກໄວເນາະ ບໍ່ວ່າທ່ານຈະເປັນໄວໜຸ່ມ ຫຼືວ່າໄວກາງຄົນ ຫຼືວ່າໄວສູງອາຍຸເນາະ ກໍສາມາດພົບພະຍາດນີ້ເຊັ່ນດຽວກັນ. ແຕ່ວ່າຫຼາຍກວ່າໝູ່ແມ່ນຢູ່ໃນໄວໜຸ່ມ ໄວຈະເລີນພັນເນາະ ເຊິ່ງວ່າພົບເຫັນຫຼາຍໃນພະຍາດນີ້. ຄຳຖາມຕໍ່ໄປແມ່ນ ຄວາມຮ້າຍແຮງຂອງພະຍາດນີ້ເປັນແນວໃດເນາະ? ເຈົ້າ, ພະຍາດຕິດຕໍ່ທາງເພດສຳພັນເນາະ ເປັນພະຍາດຊະນິດໜຶ່ງ ເຊິ່ງວ່າມີຄວາມອັນຕະລາຍຮ້າຍແຮງວ່າຊັ້ນໆເນາະ. ຮ້າຍແຮງຄືຈັ່ງໃດ? ໂດຍສ່ວນຫຼາຍແລ້ວ ພະຍາດຕໍ່ທາງເພດສຳພັນບາງໂຕມັນບໍ່ມີອາການສະແດງອອກໄວເນາະ, ບາງຄົນກໍບໍ່ມີອາການສະແດງອອກຈັ່ງຊີ້ເນາະ. ຖ້າບໍ່ມີອາການສະແດງອອກແລ້ວ ເຮັດໃຫ້ຄົນເຈັບຫັ້ນເນາະ ບໍ່ມີອາການ ແລ້ວກໍບໍ່ໄດ້ໄປຫາໝໍ. ແລ້ວຖ້າວ່າຜູ້ຍິງເນາະ ທີ່ວ່າມີເຊື້ອໂຕນີ້ຢູ່ໃນໂຕ ຖ້າວ່າບໍ່ມີອາການສະແດງອອກແນ່ນອນ ມັນກໍຈະສົ່ງເຊື້ອໄປຫາລູກເນາະ ເຮັດໃຫ້ລູກຫັ້ນຕິດເຊື້ອຢູ່ໃນທ້ອງ. ແລະ ນອກຈາກນັ້ນເນາະ ພະຍາດດັ່ງກ່າວນີ້ ມັນກໍມີຜົນກະທົບຫຼາຍເນາະ ຕໍ່ທາງດ້ານສຸຂະພາບໂດຍລວມເນາະ ເປັນຕົ້ນວ່າ ຖ້າວ່າເປັນຮູດຖອນໄກ່ຊະ ບໍ່ໄດ້ຮັບການດູແລຮັກສາປິ່ນປົວເນາະ ເຊື້ອດັ່ງກ່າວຫັ້ນຈະກໍ່ໃຫ້ເກີດກາຍເປັນມະເຮັງປາກມົດລູກ ແລ້ວກໍມະເຮັງຢູ່ໃນຮູທະວານຂອງທ່ານຊາຍຫັ້ນນຳ. ແລະ ນອກຈາກນີ້ເນາະ ໃນກຸ່ມພະຍາດໜອງໃນແທ້ ໜອງໃນທຽມຈັ່ງຊີ້ ກໍກໍ່ໃຫ້ເກີດມີການອັກເສບໂພງທ້ອງນ້ອຍໃນຜູ້ຍິງ ແລ້ວກໍກໍ່ໃຫ້ເກີດມີການທໍ່ສົ່ງໄຂ່ ມີການຕີບຕັນ ແລະ ກໍ່ໃຫ້ເກີດມີລູກນົກພົກ ມີໃຫ້ເກີດມີອາການເປັນລູກຍາກ ເກີດລູກຍາກຫັ້ນເນາະ ຫຼືວ່າມີລູກຍາກຫັ້ນເນາະ ເກີດຂຶ້ນຕາມມາ. ແລ້ວນອກຈາກນັ້ນໃນຜູ້ຊາຍກໍກໍ່ໃຫ້ເກີດມີອາການອັກເສບທໍ່ສົ່ງອະສຸຈິເນາະ ແລ້ວກໍ່ໃຫ້ເກີດມີອາການເປັນໝັນ ຫຼືວ່າມີລູກຍາກໄດ້ເນາະ. ເຈົ້າ, ຄຳຖາມຕໍ່ແມ່ນ ພະຍາດ ພຕພ ນີ້ທີ່ພົບເຫັນເລື້ອຍໆນີ້ ມີພະຍາດຫຍັງແດ່ເນາະທ່ານໝໍ? ພະຍາດຕິດຕໍ່ທາງເພດສຳພັນເນາະ ອັນນີ້ແມ່ນເຮົາເວົ້າລວມ ເຊິ່ງວ່າມັນມີຫຼາຍໆເຊື້ອພະຍາດຢູ່ຫັ້ນເນາະ ມັນກໍຂຶ້ນກັບການຈັດກຸ່ມເນາະ ບາງເອກະສານກໍຈັດກຸ່ມເປັນປະເພດທີ່ມີໜອງ ແລະ ບໍ່ມີໜອງເນາະ, ບາງເອກະສານກໍຈັດກຸ່ມເປັນປະເພດທີ່ມີບາດແຜ ແລະ ບໍ່ມີບາດແຜ. ແຕ່ທ່ານໝໍຍາຈະຈັດອອກເປັນສາມກຸ່ມໃຫຍ່ເນາະ ກໍຄືກຸ່ມທີ່ເກີດຈາກເຊື້ອຈຸລິນຊີ ຫຼືວ່າເກີດຈາກເຊື້ອແບັກທີເຣຍເນາະ. ອັນສຳຄັນທີ່ສຸດກໍຄືພວກໜອງໃນແທ້ ໜອງໃນທຽມ, ຊີຟິລິດ, ແຜຫິບອ່ອນ, ຝີໝາກມ່ວງເນາະ. ນອກຈາກນັ້ນກໍຍັງມີເຊື້ອອື່ນໆທີ່ກໍ່ໃຫ້ເກີດມີອາການອັກເສບທໍ່ຍ່ຽວບໍ ຫຼືວ່າກໍ່ໃຫ້ເກີດມີອາການອັກເສບໂພງທ້ອງນ້ອຍມາໃນຜູ້ຍິງຫັ້ນບໍເນາະ. ແລ້ວນອກຈາກນີ້ກໍຍັງມີກຸ່ມທີ່ເກີດຈາກເຊື້ອຈຸລະໂລກ ຫຼືວ່າໄວຣັສຫັ້ນ. ອັນສຳຄັນທຳອິດນີ້ກໍຄືເຊື້ອພະຍາດເອດ ຫຼືວ່າ HIV ຫັ້ນເນາະ. ແລ້ວຕໍ່ມາກໍມີພວກໄວຣັສຕັບອັກເສບ B ອັກເສບ C ເນາະ ແລ້ວກໍມີຫູດຫອນໄກ່ ແລ້ວກໍຕຸ່ມນ້ຳໃສອະໄວຍະວະເພດ ແລ້ວກໍມີຫູດເຂົ້າສຸກນຳອີກເນາະ. ແລ້ວນອກຈາກນີ້ກໍເກີດຈາກກຸ່ມທີສາມເນາະ ກໍຄືກຸ່ມເຊື້ອເມກາຟາກ ຫຼືວ່າໂປໂຕໂຊວເນາະ ເຊິ່ງວ່າເຊື້ອທີ່ວ່າເຮົາພົບເຫັນເລື້ອຍໆ ຫຼືວ່າອັນດັບໜຶ່ງກໍຄືພວກທຣິໂຄໂມນັດ ຫຼືວ່າເຊື້ອຕົວວາວນັ້ນເອງເນາະ. ແລ້ວນອກຈາກນີ້ກໍຍັງມີເຊື້ອພະຍາດອື່ນໆອີກ ເຊິ່ງວ່າມັນບໍ່ໄດ້ຈັດເຂົ້າວ່າເປັນພະຍາດຕິດຕໍ່ທາງເພດສຳພັນ ແຕ່ວ່າມັນສາມາດເກີດຂຶ້ນຢູ່ໃນລະບົບສືບພັນຂອງທ່ານຍິງ ແລະ ທ່ານຊາຍ ເປັນຕົ້ນວ່າພວກຂີ້ຫິດເນາະ ມີຕາມອະໄວຍະວະເພດຍິງຊາຍ, ມີພວກເອີ້ນວ່າເຫົ່າຂະໂມງ, ມີພວກອັກເສບຊ່ອງຄອດທີ່ເກີດຈາກເຊື້ອລາບໍ່ ຫຼືວ່າເຊື້ອເຫັດຫັ້ນເນາະ ທີ່ເກີດຈາກເຊື້ອເຫັດຫັ້ນ ແລ້ວກະເຊື້ອຈຸລິນຊີຊ່ອງຄອດ ຫຼືວ່າເຊື້ອບີບີຫັ້ນເນາະ ກໍສາມາດເກີດຂຶ້ນຢູ່ຕາມລະບົບສືບພັນຂອງທ່ານຍິງ ແລະກະທ່ານຊາຍໄດ້ເນາະ. ເຈົ້າ, ໃນເມື່ອເຮົາຮູ້ຈັກພະຍາດຫຼາຍໆພະຍາດໄປແລ້ວເນາະທ່ານໝໍເນາະ ບັດນີ້ເຮົາຈະມາຮູ້ຈັກວິທີປ້ອງກັນນີ້ຊິ ມີວິທີປ້ອງກັນແນວໃດແດ່ເນາະທ່ານໝໍ? ເຈົ້າ, ວິທີປ້ອງກັນທີ່ດີກໍຄືການທີ່ບໍ່ມີເພດສຳພັນເລີຍເນາະ, ແຕ່ມັນກໍເປັນໄປໄດ້ຍາກໃນກຸ່ມທີ່ວ່າໄວໜຸ່ມໄວຈະເລີນພັນເນາະ. ຖ້າວ່າເປັນໄປໄດ້ຍາກຄືຈັ່ງຊັ້ນ, ຖ້າວ່າຊິມີເພດສຳພັນກໍຕ້ອງໄດ້ປ້ອງກັນໂດຍການໃສ່ຖົງຢາງອະນາໄມເນາະ. ດີກວ່າໄປກວ່ານັ້ນເນາະ ກໍຄືການມີເພດສຳພັນກັບຄູ່ນອນຄົນດຽວ, ໝາຍຄວາມວ່າມີຜົວດຽວເມຍດຽວ ຮັກດຽວໃຈດຽວ, ບໍ່ມີເພດສຳພັນກັບຄົນອື່ນນອກຈາກຄູ່ຂອງຕົນເອງເນາະ. ອັນນີ້ກໍເປັນສິ່ງໜຶ່ງທີ່ສຳຄັນທີ່ສາມາດປ້ອງກັນພະຍາດຕໍ່ເລື່ອງເພດສຳພັນໄດ້. ເຈົ້າ, ໃນເມື່ອເຮົາຮູ້ວິທີປ້ອງກັນແລ້ວເນາະ, ຕໍ່ໄປແມ່ນຊິຮູ້ແນວໃດວ່າເຮົາຕິດເຊື້ອພະຍາດທາງນີ້ເນາະທ່ານເນາະ? ພະຍາດຕິດຕໍ່ທາງເພດສຳພັນເນາະ ມັນມີອາການສະແດງອອກຢ່າງຫຼາກຫຼາຍເນາະ, ມັນມີອາການສະແດງອອກຢ່າງຫຼາກຫຼາຍ ເປັນຕົ້ນຢູ່ໃນທ່ານຊາຍເນາະ. ແລກໆທີ່ເຮົາເຫັນ ຫຼືວ່າໂດຍສ່ວນຫຼາຍທີ່ເຮົາເຫັນເນາະ ກໍຈະມີອາການຍ່ຽວເຈັບ ຍ່ຽວແສບ, ອາການເຈັບເຄືອງທໍ່ຍ່ຽວ ຍ່ຽວດຸເນາະ, ຄັນທໍ່ຍ່ຽວ ເຄືອງທໍ່ຍ່ຽວ, ມີອາການຕຸ່ມຜື່ນແດງຢູ່ຕາມອະໄວຍະວະເພດ, ມີຫູດຫອນໄກ່, ມີບາດແຜເນາະ. ນອກຈາກນັ້ນກໍຍັງມີອາການໜອງໄຫຼອອກຈາກປາຍທໍ່ຍ່ຽວເນາະ. ນອກຈາກນັ້ນຢູ່ໃນທ່ານຍິງກໍຈະມີອາການລົງຂາວຜິດປົກກະຕິ ເປັນຕົ້ນວ່າມີລົງຂາວມີກິ່ນເໝັນເນາະ, ລົງຂາວມີອາການຄັນແສບອອກຮ້ອນຊ່ອງຄອດເນາະ. ນອກຈາກນັ້ນກໍຍັງມີອາການເຈັບທ້ອງທ້ອງນ້ອຍບໍ່ເນາະ. ນອກຈາກນັ້ນກໍຍັງມີອາການເປັນຕຸ່ມ ເປັນບາດແຜ ມີຜື່ນແດງຄັນຢູ່ຕາມອະໄວຍະວະເພດຫັ້ນ. ແລ້ວນອກຈາກນັ້ນເນາະ ພະຍາດດັ່ງກ່າວນີ້ຍັງມີກຸ່ມອື່ນໆອີກ ທີ່ວ່າບໍ່ມີອາການທາງລະບົບສືບພັນເນາະ, ເປັນຕົ້ນວ່າມີອາການເປັນໄຂ້ ອິດເມື່ອຍ ອ່ອນເພຍ ເປັນຕຸ່ມຕາມຕົນໂຕ ບໍ່ຈ່ອຍລົງ ນ້ຳໜັກລົດ ບໍ່ຈັ່ງຊີ້ເນາະ ຫຼືວ່າເປັນໄຂ້ບໍ່ຈັ່ງຊີ້ນະເນາະ, ໂຕເຫຼືອງ ຕາເຫຼືອງຈັ່ງຊີ້ນະ ຍ່ຽວເຫຼືອງຈັ່ງຊີ້ນະເນາະ, ກະແມ່ນໜຶ່ງໃນພະຍາດຕໍ່ເລື່ອງເພດສຳພັນເຊັ່ນດຽວກັນ ເປັນຕົ້ນວ່າພວກໄວຣັສຕັບອັກເສບບີ ອັກເສບຊີ ຫຼືວ່າພວກ HIV ເອດຫັ້ນເນາະ ຈັ່ງຊັ້ນ. ແລ້ວນອກຈາກນີ້ຍັງມີອີກທີ່ວ່າກຸ່ມທີ່ບໍ່ມີອາການສະແດງອອກເລີຍຫັ້ນ, ໂຕນີ້ມັນຍາກທີ່ຈະບົ່ງບອກໄດ້ເນາະ. ສະນັ້ນ ຖ້າຫາກທ່ານຫາກມີເພດສຳພັນແລ້ວ ຄວນຈະເຂົ້າພົບກັບທ່ານໝໍເນາະ ເພື່ອຂໍຄຳປຶກສາ ແລະກະກວດພະຍາດຕ່າງໆ ທີ່ວ່າມັນບໍ່ມີອາການສະແດງອອກໃນທ່ານໝໍຍາເວົ້າມາຫັ້ນເນາະ. ເຈົ້າ, ໃນສຸດທ້າຍນີ້ເນາະ ທ່ານໝໍຍາມີຫຍັງບໍ່ທີ່ຈະຝາກນ້ອງໆໄວໜຸ່ມຂອງພວກເຮົາ? ເຈົ້າ, ສຳລັບໄວໜຸ່ມຂອງພວກເຮົາເນາະ ຂໍຝາກ ຖ້າວ່າຫາກໄວໜຸ່ມຫາກມີເພດສຳພັນແລ້ວ ບໍ່ໄດ້ປ້ອງກັນແລ້ວເນາະ ກໍສາມາດເຂົ້າໄປຮັບການບໍລິການຢູ່ໂຮງໝໍໃກ້ບ້ານ ຫຼືວ່າຈະມາປຶກສາຢູ່ທີ່ຫ້ອງກວດສຸຂະພາບພັດທະນາແມ່ຍິງ ແລະ ໄວໜຸ່ມ ກໍຄືຄລີນິກໄວໜຸ່ມຂອງພວກເຮົາ ຕັ້ງຢູ່ສີ່ແຍກໄຟແດງປາກປ່າສັກ ກົງກັນຂ້າມກັບທະນາຄານພັດທະນາລາວ ຊາຍສວນວົງຫີນສີໂຄດ ຫຼືວ່າຊິໂທມາປຶກສາໄດ້ທີ່ 021252887. ນອກຈາກນີ້ພວກເຮົາຍັງມີເບີໃຫ້ຄຳປຶກສາຟຣີເນາະ ໂທຟຣີທົ່ວປະເທດ ກໍຄືເບີ 1361 ສຳລັບເພດຍິງເປັນຜູ້ຮັບສາຍ ແລະກະ 137 ສຳລັບເພດຊາຍເປັນຜູ້ຮັບສາຍເນາະ. ນອກຈາກນັ້ນທ່ານກໍຍັງສາມາດຕິດຕາມທາງແຟນເພຈຂອງພວກເຮົາໄດ້ເນາະ ທີ່ WYC Fan ເນາະ. ເຈົ້າ, ນັ້ນກໍແມ່ນຂໍ້ມູນຂ່າວສານດີໆເນາະ ທີ່ໄດ້ຮັບຈາກທ່ານໝໍຍາເພິ່ນໄປແລ້ວນັ້ນ. ໃນໂອກາດໜ້າ ຖ້າທ່ານໃດບໍ່ຢາກພາດ ຕ້ອງມາຕິດຕາມຂໍ້ມູນຂ່າວສານຂອງພວກເຮົາໄດ້ຢູ່ທີ່ດັອກເຕີເຟສບຸກຂອງພວກເຮົາເນາະ. ເຈົ້າ, ແມ່ນແລ້ວເນາະ. ນອກຈາກນັ້ນທ່ານກໍຍັງສາມາດຕິດຕາມຂໍ້ມູນຂ່າວສານດີໆ ທາງແຟນເພຈຂອງສູນໄວໜຸ່ມຂອງພວກເຮົາ ກໍຄື VWYC Fan ເນາະ ແລະ ນອກຈາກນັ້ນກໍຍັງ ພວກເຮົາຈະມີທາງສື່ມີເດຍໃໝ່ໆ ທີ່ຈະອອກມາ ກໍຄືຊ່ອງທາງຢູທູບເນາະ ສາມາດຕິດຕາມ ກົດໄລ ກົດແຊທາງຊ່ອງຢູທູບຂອງພວກເຮົາໄດ້ ເຊິ່ງວ່າຈະເປັນຊ່ອງໃດນັ້ນ ພວກເຮົາມາຕິດຕາມໃນວິດີໂອຖັດໄປເນາະ. ສຳລັບມື້ນີ້ພວກເຮົາສອງຄົນຂໍກ່າວຄຳວ່າ ສະບາຍດີ.